ມື້ນີ້ກໍຄືເກົ່າພີ່ນ້ອງ ມື້ນີ້ເປັນວັນທີ 17 ເນາະ ເດືອນ 8 ເດືອນ 8 26 ເນາະພີ່ນ້ອງເນາະ. ມື້ນີ້ກໍມາຕິດຕາມນ້ຳຄືເກົ່າພີ່ນ້ອງ ແຕ່ວ່າຍັງໄຫຼແຮງຄືເກົ່າເດີ ນ້ຳຢູ່ທີ່ບ້ານສອກເບາະເນາະ ບ້ານສອກເບາະ ເມືອງໜອງບົກ ແຂວງຄຳມ່ວນ. ມື້ນີ້ກໍຊ່າງຄຳກໍໄດ້ມາຕິດຕາມເບິ່ງໃນນ້ຳຄືເກົ່າ ກະຊ່ວງນີ້ກະເວລາ 9 ໂມງເນາະ ເວລາຂອງ 9 ໂມງແລ້ວກະ ນ້ຳກະມີທ່າທີກະຄວາມຫວັງວ່າຊິຖອຍລົງແລ້ວເນາະ ມື້ນີ້ເນາະ. ໃນບັນຍາກາດ ເອົາ ເປັນແນວໃດເນາະ ພຸ້ນນະ ໄດ້ຂຶ້ນຢູ່ຊັ້ນສອງພີ່ນ້ອງ FC ກະ ປະຊາຊົນເຮົາໄດ້ຂຶ້ນສູ່ຊັ້ນສອງໄດ້ນີ້ໃດ ວ່າມັນພິລຶກ ປະມານນີ້ແຫຼະພີ່ນ້ອງເອີຍ. ທີ່ບ້ານສອກເບາະຄືເກົ່າ ເຫດການນ້ຳຖ້ວມເນາະ ແຖວບ້ານສອກເບາະຂອງໄທເຮົາ ເມືອງໜອງບົກນີ້ແຫຼະ ແຂວງຄຳມ່ວນ. ກະຊ່າງຄຳກໍໄດ້ມາສຳຫຼວດອີກຄືເກົ່າມື້ນີ້ເນາະ ເວລາກະ 9 ໂມງປາຍໆເນາະ 9 ໂມງຕົ້ນໆ ກະຕາມກະແສນ້ຳກະປະມານນີ້ເນາະພີ່ນ້ອງເນາະ. ນ້ຳຂອງວັນທີ 17 ເດືອນ 8 ເນາະ 2026 ເນາະພີ່ນ້ອງເນາະ ຄືວ່າປະມານນັ້ນ. ອັນນີ້ກະວ່າມັນລົ້ນຈາກຮົ້ວເນາະ ນ້ຳມັນສູງເກີນລະດັບເນາະ ໃນບັນຍາກາດ ແຕ່ວ່າໄຫຼຊ່ຽວໄຫຼແຮງ ປະມານເຄິ່ງຂອງບ້ານສອກເບາະໃຕ້ເນາະ ທາງໃຕ້ບ້ານເນາະ. ກໍປະມານນີ້ແຫຼະພີ່ນ້ອງເອີຍ ແຕ່ວ່ານ້ຳນີ້ມັນສູງ. ຜູ້ໃດເຂົ້າເບິ່ງເຂົ້າຊົມແລ້ວກໍກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງຈິດກຳລັງໃຈໃຫ້ແກ່ຜູ້ປະສົບໄພເນາະ ໃຫ້ນ້ອງປະສົບໄພ ບ້ານສອກເບາະຂອງໄທເຮົາຄືເກົ່າພີ່ນ້ອງເອີຍ. ເປັນອາມຸກອາໃຈຊ່ວຍເດີ ຜູ້ໃດເຂົ້າເບິ່ງແລ້ວກໍຂໍຄົນລະໄລ ຂໍຄົນລະແຊ ກະເປັນທີ່ເລິກໃຈເນາະ. ຊ່າງຄຳກະໄດ້ອອກທຳງານແຕ່ລະມື້ແຕ່ລະມື້ເນາະພີ່ນ້ອງເນາະ ສຳຫຼວດຢ່າງບໍ່ຢຸດບໍ່ຢ່ອນ ເຫດການພາຍໃນ ແລະກະພາຍນອກເທົ່ານີ້ແຫຼະ ສະພາບການ ລວມໆແລ້ວກະ ມື້ນີ້ກະ ນ້ຳກະມີທ່າທີຊິລົດລົງເນາະ ເນາະພີ່ນ້ອງເນາະ. ກະດີອົກດີໃຈນຳແດ່ ຍັງມີຄວາມຫວັງພີ່ນ້ອງ ກະນ້ຳບໍ່ແຫ້ງມື້ໃດເຮົາກະດີອົກດີໃຈແລ້ວເນາະ ຖືວ່າມີຄວາມຫວັງແລ້ວ. ສະພາບການລາຍງານຈາກບ້ານສອກເບາະ ເມືອງໜອງບົກ ແຂວງຄຳມ່ວນ ສະພາບການກະລວມໆແລ້ວຂອງວັນທີ 17 ກະຊິປະມານນີ້ເນາະພີ່ນ້ອງເນາະ. ອ້າວ ຜູ້ໃດເຂົ້າເບິ່ງເຂົ້າຊົມແລ້ວກໍຝາກເປັນກຳລັງໃຈໃຫ້ ກົດຂໍຄົນລະໄລຄົນລະແຊ ເປັນກຳລັງໃຈເນາະ. ຊ່າງຄຳຈະໄດ້ບັນທຶກພາບ ຫຼືວ່າຖ່າຍທຳວິດີໂອໃຫ້ທ່ານຜູ້ຊົມ ຫຼືວ່າທ່ານຜູ້ຟັງໄດ້ຮັບຊາບທົ່ວໆເຖິງກັນເນາະ ຕາມລາຍງານສະພາບນ້ຳບ້ານສອກເບາະ ແຂວງຄຳມ່ວນ ເມືອງໜອງບົກ. ເຈົ້າ ສະບາຍດີ. ໂຮງຮຽນປະຖົມສົມບູນດ່ານສະຫວັນ. ບັນຍາກາດທົ່ງໄຮ່ທົ່ງນາ ລາຍງານຈາກສອກເບາະຄືເກົ່າ. ສະພາບການຍ້າຍເຄື່ອງຍ້າຍຂອງ ໜ່ວຍກູ້ຊີບກູ້ໄພໄທເຮົາກໍຕະຫຼອດເລີຍ ບໍ່ໄດ້ຢຸດບໍ່ໄດ້ຢ່ອນ ທັງວັນທັງຄືນ ພີ່ນ້ອງເອີຍ. ຍ້າຍໝູ ຍ້າຍເປັດ ຍ້າຍໄກ່ຂຶ້ນທີ່ສູງ ພີ່ນ້ອງ ສ່ຳຊິເອົາໄຫວ ສ່ຳຊິເອົາທັນ. ຕອນນີ້ທາງສອກເບາະເຮົານີ້ມັນບໍ່ໄຫວແລ້ວ ມັນເກີນກຳລັງແລ້ວ. ແຕ່ວ່າຂໍກຳລັງເສີມເດີ ຜູ້ໃດຊິຢາກເຂົ້າມາສະໜັບສະໜູນເນາະ. ຂໍຄວາມຊ່ວຍເຫຼືອແດ່ເດີ ຂໍຄວາມຊ່ວຍເຫຼືອດ່ວນເດີ. ບັນຍາກາດທີ່ວ່າ ຢູ່ທາງໃຕ້ບ້ານ ຢູ່ທາງໃຕ້ບ້ານ ອັນນີ້ຍ້າຍໝູ ບ້ານສອກເບາະເດີ. ແລ້ວກໍຍ້າຍຢູ່ສອງສາມຄອກ ຍັງຢູ່ສາມຄອກ ສີ່ຄອກນີ້ ຕົກຢູ່ປະມານ 50-60 ໂຕພີ່ນ້ອງ. ໂຕໜຶ່ງກໍຕົກຢູ່ 100 ໂລ 100 ປາຍໂລເດ້. ມັນບໍ່ໄຫວແລ້ວ ທີມງານໄທເຮົານີ້ກໍທັງວັນທັງຄືນແລ້ວນີ້. ນ້ອຍ ເຮືອເຮົາລະມັນນ້ອຍ. ສະພາບການກໍ ເຮືອກໍເປັນເຮືອເລັກພີ່ນ້ອງເອີຍນະ ບໍ່ແມ່ນເຮືອໃຫຍ່. ມັນແກ່ມັນຂົນມັນກໍຢາກຍາກ. ນີ້ແຫຼະບັນຍາກາດຕາມທີ່ວ່າຍ້າຍເຄື່ອງຍ້າຍຂອງໄປຫາບ່ອນທີ່ສູງເນາະ ກໍຍາກພໍສົມຄວນ ໃນທີມງານຂອງໄທເຮົາກໍໄດ້. ນີ້ແຫຼະ ຂໍຄວາມຊ່ວຍເຫຼືອທັງອ້າຍນ້ອງເຮົາທັງຫຼາຍພຸ້ນແຫຼະ ມາເບິ່ງມາຮັບມາແຍງກັນແດ່ເດີ ແຖວບໍລິເວນໃຕ້ບ້ານສົກເບາະເຮົານີ້ນາ. ແຕ່ວ່າຍ້າຍສັດຍ້າຍສິ່ງນີ້ມັນໜັກ ແລ້ວກໍລຳບາກຫຼາຍນະພີ່ນ້ອງເອີຍ. ນີ້ກໍມາອີກຟາມໜຶ່ງແລ້ວເດ້ນີ້ ສຳເລັດໄປແລ້ວສອງຟາມ ແລ້ວກໍມາອີກຟາມທີສອງນີ້ ທີສາມເນາະ ໂທດທີ ມັນລີ້ນພັນແລ້ວ ມັນເມື່ອຍ. ສະພາບການທົ່ງໄຮ່ທົ່ງນາ ອັນນີ້ຟາມນີ້ກໍເຫັນແຕ່ຫຼັງຄາແມບໆໄປແລ້ວພີ່ນ້ອງນີ້ນະ. ໝູຍັງເຕັມຢູ່ ໝູກໍຍັງເຕັມແອແຍະແລ້ວນີ້ພີ່ນ້ອງເອີຍ. ນີ້ກຳລັງຊິມາຊ່ວຍເຫຼືອໂຕນີ້ແລ້ວນີ້. ຕ້ອງເປັນກຳລັງຈິດກຳລັງໃຈໃຫ້ເດີພີ່ນ້ອງເດີ ມາໄດ້ ຜູ້ໃດຊິຢາກຊ່ວຍເຫຼືອ ຜູ້ໃດ ຫຼືວ່າມີຜູ້ໃດຢາກອຸປະຖຳຄ້ຳຊູກໍມາ. ມັນໜັກມັນໜ່ວງເດີພີ່ນ້ອງ ຊອກເບາະ ຊອກເບາະ ເມືອງໜອງບົກ ແຂວງຄຳມ່ວນນີ້ນະ. ແຕ່ເຮົາກໍເຕັມທີ່ແລ້ວ ແຕ່ເຮົາກໍໄດ້ ເອົາເບິ່ງເດີ ຕົວເຮືອຊົນກົງໄມ້ໃຫຍ່. ສະພາບການທີມງານກູ້ໄພກູ້ຊີບແຕ່ເຮົານີ້ກະ ໂອ້ຍ ບໍ່ຫຼົງພິລຶກພິລ້ຳພີ່ນ້ອງເອີຍ. ເບິ່ງໃຜກະຍິ້ມກະບໍ່ອອກແລ້ວ ເຫຼືອແຕ່ແຂ້ວ. ສະພາບການເຂົ້າມາຕິດໆ ນ້ຳຖ້ວມແລ້ວໂທຫາລົດດັບເພີງບໍ? ອັນນີ້ສະພາບການພີ່ນ້ອງ ແນວດຽວກັນບໍ? ມັນຄົນລະແນວເດີ ດັບເພີງບໍ່ມາກໍໄດ້. ເອົາໜ່ວຍດັບເພີງມາຊ່ວຍຫວາ? ຂໍຕ້ອງການແຕ່ວ່າ ເບິ່ງແດ່ວ່າຂອງກູຫາ ຜູ້ຍົກຜູ້ຍ້າຍຜູ້ຂົນເນາະ ກຳລັງເສີມ ກຳລັງເສີມພີ່ນ້ອງ. ສະພາບການແບບນີ້ແຫຼະ ໜ່ວຍກູ້ໄພແຖວເຮົາກໍບັກຫຼາຍໜຶ່ງນະ ພຸ້ນນະ ນາຍບ້ານກໍມາຢູ່ໃດ໋ ນາຍບ້ານບ້ານສອກເບາະ ກໍບໍ່ໄດ້ປະບໍ່ໄດ້ລະເລີຍ ຖິ້ມໄດ້ ກະແຕງກະແຈງ ເຫຼືອແຕ່ແຂ້ວບາດນີ້ ວັນນີ້ນະ. ເອົາ ນາຍບ້ານກັບຜູ້ຊ່ວຍເນາະ ຜູ້ຊ່ວຍນາຍບ້ານກໍຈັກຢູ່ໃສ ຜູ້ຊ່ວຍນາຍບ້ານກໍເຮຍ. ເອົາ ສະພາບການເຮົາຜູ້ໃດພີ່ນ້ອງເອີຍ ເອົາ ລອງອາຍຸອາຍະພີ່ນ້ອງເອີຍ. ຫາສ່ຳນີ້ກ່ອນພີ່ນ້ອງ ເອົາ ຂໍກຳລັງໃຈ ກົດໄລກົດແຊ. ສ່ຳນີ້ລາຍງານຈາກສອງເບາະ ງົມເອົາໝູກ່ອນ ງົມເອົາໝູກ່ອນ ຜູ້ນີ້ງົມເອົາໝູກ່ອນພີ່ນ້ອງ. ເອົາ ສຳບາຍດີ.